ມາດູ ມາເບິ່ງ ມາເບິ່ງຜູ້ ແມ່ກິນໄດ້ແມ່ ລູກໃພ້ເຈົ້າກິນຢາໄດ້ມື້ນີ້ ແລ້ວພີ່ນ້ອງ. ນີ້ ນີ້ຢາ ເປັນໄຂ້ພີ່ນ້ອງເອີຍ ມື້ຄືນນີ້ກໍໄດ້ ກິນຢາໄດ້ ເປັນໄຂ້ ໃຜບໍ່ຢາກເຊົາກໍບໍ່ກິນເດ້. ເຮີ້ຍ ອັນນີ້ຂ້ອຍກິນແຕ່ມື້ຄືນນີ້ ເຈົ້າຈະຕົວະໂຕນີ້ນະ. ມື້ຄືນນີ້ບໍ່ຈິດກໍກິນກັນໄວ້ຊື່. ຍັງເດີ ຍັງ ຍັງ ຍັງ. ບໍ່ແມ່ນ ສີ່ຫ້າເມັດເໝາະ ສະບາຍດີເປັນຫຍັງ ຢາ ໂອ້ ຢ້ານຫຍັງ ມັນບໍ່ຢ້ານຢາແມ່ວ່າ ໄດ້ ສີ່ຫ້າເມັດເໝາະບາດດຽວເລີຍແຫຼະ. ທີ່ເພິ່ນຫັ້ນນະ. ກິນຢູ່ເດ້ນີ້ ກິນຢູ່ບໍ່? ໄດ້. ກິນທີເມັດເດ້ ໝູ່ເພິ່ນກິນເດ້. ເອົາກິນທີເມັດ ທີເມັດ ອີ່ມນ້ຳຊື່ຕິ. ໂອ້ຍ ອີ່ມນ້ຳຊື່ເນາະ. ໂດຍ ໂດຍ ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີ FC ທຸກໆທ່ານ ພົບພໍ້ກັບບ່າວຈິດ ອຸທຸມພອນ ຄືເກົ່າອີກເຊັ່ນເຄີຍ. ມື້ນີ້ວັນນີ້ເດີ ພໍ່ແມ່ພີ່ນ້ອງເດີ ກະທາງຊ່າງເພິ່ນເນາະ ກຳລັງມັດເຫຼັກເດີເນາະ ກຳລັງຊິເທຄານ. ມື້ວານນີ້ບ່າວຈິດເອງໄດ້ໄປຊື້ເອົາແປ້ນເນາະ ໄປຊື້ເອົາໄມ້ແປ້ນມາເຮັດໃຫ້ຊ່າງເພິ່ນເທຄານ ເທຄານນີ້ແຫຼະ. ຫຼັງຈາກວ່າເທຄານນີ້ກໍຄືຊິໄດ້ໂຈະແຫຼະພີ່ນ້ອງເອີຍເນາະ. ເນື່ອງຈາກວ່າຄືທາງເຮົາເອງນີ້ ບໍ່ມີໃນເລື່ອງຂອງທາງຄ່າຈ້າງຊ່າງ ສານຕໍ່ຫັ້ນນະ. ບັດນີ້ນະ ສົມມຸດວ່າຍົກເສົາເທຄານແລ້ວນີ້ ຂັ້ນຕອນຕໍ່ໄປທາງຊ່າງຄິດວ່າອີ່ຫຍັງກ່ອນ? ຢາກມຸງຫຼັງແລ້ວ ມຸງຫຼັງບໍ່? ຢາກມຸງຫຼັງຄາກ່ອນມັນແດດຕິ. ມັນແດດ ພໍ່ແມ່ພີ່ນ້ອງເອີຍ. ທາງຊ່າງເພິ່ນບອກວ່າ ຖ້າຫາກວ່າເນາະ ມີງົບຕໍ່ເນາະ ຂັ້ນຕອນຕໍ່ໄປນະ ຈະເປັນໃນເລື່ອງມຸງຫຼັງຄາເນາະ. ມຸງຫຼັງຄານີ້ກໍຄືວ່າແຫຼະພີ່ນ້ອງເອີຍເນາະ ໃນເລື່ອງຄ່າໄມ້ຄ່າຕອກນີ້ ໄມ້ນີ້ບໍ່ຈິດມີແລ້ວເນາະ ຍັງແຕ່ບໍ່ມີແຕ່ຄ່າສັງກະສີ ແລ້ວກໍຄ່າຊ່າງເນາະ. ມາແລ້ວ. ເຈົ້າຊິເອົາລົດໄຖອອກບໍ່? ເຈົ້າຊິເອົາລົດໄຖອອກບໍ່? ລາວມາແລ້ວນີ້ນະ ລາວບໍ່ປາກຊື່. ພໍດີເອົາລົດໄວ້ເຮືອນອາເຜີຍເນາະ. ລົດໄວ້ເຮືອນອາເຜີຍ ສ່ວນຕົວນີ້ກໍປະໄວ້ນີ້ກ່ອນວ່າຊັ້ນນະພີ່ນ້ອງເອີຍ. ມີແຕ່ວ່າດຽວ ຊິວ່າຈັ່ງໃດລະ ຖ້າຫາກວ່າເຮົາເອົາໄມ້ມາແລ້ວ ທາງຊ່າງເພິ່ນກໍຄືເກົ່າແຫຼະເນາະ ເຮົາບໍ່ໄດ້ມີຈ້າງເພິ່ນ ເພິ່ນກໍຢ້ານວ່າບໍ່ທັນໄດ້ຂຶ້ນໄລ່ເບິ່ງສັງກະສີຫັ້ນນະພີ່ນ້ອງເອີຍ. ມີແຕ່ວ່າດຽວຊິຖ່າຍບັນຍາກາດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມກ່ອນວ່າຊິເປັນຈັ່ງໃດເນາະ. ຢູ່ໃນຊ່ວງບັນຍາກາດກໍ 8 9 ໂມງແລ້ວ ດຽວບ່າວຈິດເອງກໍຊິອອກໄປວຽກ ອອກໄປຫາເງິນຫາຄຳເຕີມກັນກ່ອນພີ່ນ້ອງເອີຍ. ພໍດີໄດ້ລະເນາະ ດຽວຊິຖ່າຍບັນຍາກາດໃຫ້ກັບ FC ໄດ້ເບິ່ງໄດ້ຊົມເນາະ FC ເອີຍ. ນະ ໂອເຄເດີພີ່ນ້ອງເດີ. ນີ້ເດ້ພີ່ນ້ອງເອີຍ ກຳລັງເນາະ ກຳລັງຕັ້ງແລ້ວເນາະ ກຳລັງຊິເທຄານເນາະ. ຫຼັງຈາກວ່າເທຄານນີ້ກໍຄືຊິໄດ້ເອົາເງິນໃຫ້ທາງຊ່າງເພິ່ນ ໃນເລື່ອງຂອງທາງການ ອັນນ່າ ຍົກເສົາເນາະ ຄ່າຍົກເສົາ ແລ້ວກໍເທຄານນີ້ແຫຼະ ຈ່າຍໄປຕາມຂັ້ນຕອນ. ບໍ່ຢາກໂຈະ ມັນກໍຕ້ອງໄດ້ໂຈະແລ້ວພີ່ນ້ອງເອີຍເນາະ. ບໍ່ຢາກໂຈະ ຢາກໃຫ້ຊ່າງເຮັດໄດ້ເລີຍ ແຕ່ວ່າມັນກໍຕ້ອງໄດ້ໂຈະແລ້ວນີ້ຊ່າງເອີຍເນາະ. ເຈົ້າກໍໄປປູກມັນຂ້ອຍພຸ້ນແຫຼະ ປູກມັນພຸ້ນແຫຼະເນາະ ຄຳໂຈະເນາະ. ແຕ່ວ່າມັນຊິນານແລ້ວເດ້ ມັນຂາດຂັ້ນຕອນແນ່ເນາະນີ້ເນາະ. ນານແລ້ວນະ ຄັນໂຈະນຳກໍນານຄືວ່າແລ້ວ. 4 ຄູນ 4 ນີ້ເນາະ. 4 ຄູນ 4 ຄູນ 4 ກໍເອົາໄປມາຮອດປີໜ້າພໍແຮງແນ່ເນາະ. ຕາມມັນແນ່ເນາະ ອີງຕາມງົບເນາະ. ຕາມມັນເປັນນະ ຕາມມັນເປັນ. ຫ້ອງນີ້ຂະໜາດນີ້ຢ້ານແມ່ນສ່ຳກັນກັບຂອງບ່າວແສນ ພີ່ນ້ອງເອີຍເນາະ. 4 ຄູນ 4 ນີ້ຢ້ານແມ່ນສ່ຳກັນຫ້ອງນີ້. ແຕ່ວ່າຂອງບໍ່ຈິດນີ້ຊິມາເດີນຕົງນີ້ນີ້ ບ່ອນເຮົາ ອັນນີ້ເດ້ ບ່ອນເຊຍມັນນີ້ເດ້ ບ່ອນເຮົາໃຫ້ມັນ ບ່ອນນັ່ງແດ່ ບ່ອນທາງເຂົ້ານຳແດ່ ພໍໄດ້ນັ່ງເຢັນເນາະ ຫວ່າງນີ້ນະ. ຫັ້ນນະ ພີ່ນ້ອງ FC ເອີຍ ກຳລັງຊິມັດເດັກເນາະ ກຳລັງຊິມັດເດັກເທຄານ. ນີ້ ມື້ວານນີ້ກໍ ອະນາຄົດເດັກນີ້ແຫຼະເນາະ ມື້ວານນີ້ເນາະ. ແມ່ນ ຄົດປອກ ຄົດເດັກປອກ ພີ່ນ້ອງ. ແລ້ວກໍຄົດປອກ ຕີມັນແລ້ວ. ໂອ້ຍ ແນວເພິ່ນເຮັດນະ ພີ່ນ້ອງເອີຍ ແນວມັນແນວໜຽວຢູ່ດອກເນາະ. ຂອງແທ້ ພີ່ນ້ອງເອີຍເນາະ ທາງຊ່າງເພິ່ນນີ້ໄວ້ໃຈໄດ້ເນາະ. ໂອ້ ເອົາລົດອອກໃຫ້ພໍ່ແມ່ຄົນ. ອໍ ລົດຈັກນະ. ໂອ້ ໄດ້ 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 ໄດ້. ເອົາ ສະບາຍດີກ່ອນ ສະບາຍດີ ສະບາຍດີ. ໃຫ້ຢາກິນນະ ຢານະ. ເອົາ ສະບາຍດີດູ. ສະບາຍດີ. ໃຫ້ຢາມາດູ ມາເບິ່ງ ມາເບິ່ງຜູ້ ແມ່ກິນໄດ້ແມ່ ລູກໃພ້ເຈົ້າກິນຢາໄດ້ມານີ້. ແລ້ວ ນີ້ ນີ້ຢາ ເປັນໄຂ້ພີ່ນ້ອງເອີຍ ມື້ຄືນນີ້ກໍໄດ້ ກິນຢາໄດ້ ເປັນໄຂ້ ໃຜບໍ່ຢາກເຊົາກໍບໍ່ກິນເດ້. ເຮີ້ຍ ອັນນີ້ຂ້ອຍກິນແຕ່ມື້ຄືນນີ້ ເຈົ້າຈະຕົວະໂຕນີ້ນະ. ມື້ຄືນນີ້ບໍ່ຈິດກໍກິນກັນໄວ້ຊື່. ຍັງເດີ ຍັງ ຍັງ ຍັງ. ຍັງບໍ່ໄດ້ກິນ. ກິນຢານັ້ນ ຢາຫຍັງ? ຢາແຊ່ນ້ຳນະ. ໂອ້ຍ ບໍ່ແມ່ນ ສີ່ຫ້າເມັດເໝາະ ສະບາຍດີນະ ຢາ ໂອ້ ຢ້ານຫຍັງ ບໍ່ຢ້ານຢາແມ່ວ່າ ໄດ້ ສີ່ຫ້າເມັດເໝາະບາດດຽວເລີຍແຫຼະ. ທີ່ເພິ່ນຫັ້ນນະ. ນີ້ฉัນກິນຢູ່ເດ້ນີ້. ກິນຢູ່ບໍ່? ໄດ້. ກິນທີເມັດເດ້ ໝູ່ເພິ່ນກິນເດ້ ເອົາກິນທີເມັດ ທີເມັດ. ອີ່ມນ້ຳຊື່ຕິ. ໂອ້ຍ ອີ່ມນ້ຳຊື່ເນາະ. ເໝາະໃສ່ບາດດຽວກໍເອົານ້ຳລົງອີກ ເກືອບໝົດແລ້ວ. ມີນ້ຳໃຫ້ພີ່ນ້ອງເອີຍ. ກຳລັງເນາະ ກຳລັງຊິນັ້ນເດີພີ່ນ້ອງເດີເນາະ. ກຳລັງເລົາຕອກຕິບເຂົ້ານະຕິແມ່. ຊ່ອຍກັນນະ ສອງຜົວເມຍນີ້ກໍໄດ້ເນາະ. ໂຍ ຊ່ອຍກັນທຳມາຫາກິນດີໆນີ້. ເອົາ ຄັກ ຄັກ ມັນກໍກ້ຽງຢູ່ບໍ່ແມ່ນ? ຄືຄົນເລົາຢູ່ບໍ່? ກວ່າຄົນເລົາອີກ. ກະຄົນນັ້ນເລົານີ້ຕິ ກະຄົນນັ້ນເຮັດນີ້ຊະ. ມາກິນເດ້ ກິນ. ຂົມມັນປາກເນາະ. ຂົມມັນປາກ. ວານນີ້ສັກຢາສອງເຂັມພີ່ນ້ອງເອີຍເນາະ. ມັນກໍບໍ່ຂົມນະ. ເຊົາໄຂ້ກໍບໍ່ຂົມແລ້ວເນາະແມ່ເນາະ. ເອົາ ເພິ່ນກໍນອນເຄາະຢູ່. ໄຂ້ເບິດ. ເປັນໄຂ້ບໍ່ລາວກະ? ລາວໃຫ້ກວ່າຂ້ອຍໄດ້ເປັນອາທິດໜຶ່ງເຊົາ. ບົນມາໝົດ. ເບິດສາມພ້ອມກັນເລີຍເນາະ. ຈິງແທ້ວະ. ໂດຍ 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 ໂດຍ. ພີ່ນ້ອງເອີຍ ເປັນຫຍັງລະຮະ? ໄປແລ້ວບັດນີ້. ກິນອັນນັ້ນແຫຼະ ມັນຈັ່ງບໍ່ນັ້ນ. ເອີຍເນາະ. ແຄ່ນີ້ລະບໍ່ຊະ? ຕົກແຕ່ວານນີ້ ເປົ້າ ມັນໝົດຫົວຕາ. ວານນີ້ຮ້ອນບໍ່? ມັນເອົາຈາກອ່ອນ ຮ້ອນ ຮ້ອນໜ້າຮ້ອນຕາ. ຄືໄຟນີ້ ໂອ້ຍ ຍັງນອນຢູ່ ບໍ່ຊັກຢາ. ໃສ່ນອນວນເວນເນາະ ຕອນແລງພີ້ຈັ່ງຊັກ. ເອີຍ ເອົາກິນຢາກ່ອນນອນ ມັນຊິເຊົາ. ຕ້ອງຫາກໍເປັນເດ້ວະ. ນັ້ນແຫຼະພີ່ນ້ອງເອີຍເນາະ. ໃຫ້ລາວຊິໄປດຽວນີ້ແລ້ວບໍ່? ເອົາໄວ້ ເອົາມາໄວ້ກ່ອນເນາະ ຊະເນາະ. ໂດຍ ພີ່ນ້ອງເອີຍ ນັ້ນແຫຼະພີ່ນ້ອງເອີຍ. ນີ້ເດ້ ຂອງທາງເຮົາເອງກໍໄດ້ພີ່ນ້ອງເອີຍ. ມີອັນນ່າ ຄ່ອຍໝູນໄປເນາະ FC. ອັນນີ້ເປັນວຸ້ນເສັ້ນເນາະ ວຸ້ນເສັ້ນ ວຸ້ນເສັ້ນ. ອັນນີ້ເນາະ ນີ້ເນາະ. ເອົາມາຢູ່ ວຸ້ນເສັ້ນກໍເອົາມາ. ສ່ວນອັນນີ້ພີ່ນ້ອງເອີຍເນາະ ບໍ່ຈິດນີ້ເດ້ ຍັງບໍ່ໄດ້ຈອດຊັບພີ່ນ້ອງເອີຍ. ໂອ້ຍ ໝື່ນປາຍພຸ້ນເດ້ພີ່ນ້ອງເອີຍ ຊື້ສັ່ງໃໝ່ນະ ກໍເລີຍຄຶດໜັກຢູ່ເນາະ ຄຶດໜັກ ຄຶດໜັກ. ຈັ່ງໃດດີເນາະວ່າຊັ້ນ ຈັກອັນໃດກໍຢາກເຮັດຮ້ານ ຈັກອັນໃດຢາກຈອດ ແຕກພີ່ນ້ອງ ແຕກເນາະ ມີແຕ່ແນວເປັນພີ່ນ້ອງເອີຍ. ລືມແລ້ວນະເນາະ ລືມແລ້ວ ບໍ່ໄດ້ໄປເຮັດກາບປູກກາບຝັງແລ້ວເນາະ. ໂອ້ຍ ຕີແຕ່ມັນບໍ່ຮອດຍາມເຮີ້ຍ. ຈະວ່າໄດ້ໄປນີ້ ຮະ ຫວ່ານເບິດ ຫວ່ານເອົາກ່ອນ. ຫວ່ານຫຍັງ ດຳເອົາແລ້ວ ມັນຈັ່ງເງິນໄດ້ຫຼາຍ. ໂຍ ຕົວເອງວ່າຢ່າສູ້ໄດ້ເທົ່າໃດກໍຢ່າ ວ່າມັນເຮັດອັນນັ້ນ ມັນນານແລ້ວ ນານແລ້ວເນາະ. ມັນນານແລ້ວ ໂອເຄ ໂອເຄ. ຫວ່ານກໍໃຄເນາະ ຄືພໍ່ໂຕດູຫາດົກຫຍ້າໄປຈອບ ດູດົກຫຍ້າເນາະ. ເອົາ ນັ້ນແຫຼະພີ່ນ້ອງເອີຍເນາະ ກະມາເບິ່ງກັນເນາະ ທີ່ຖ່າຍບັນຍາກາດນີ້ແຫຼະ ໃຫ້ກັບ FC ໄດ້ເບິ່ງໄດ້ຊົມ ເບິ່ງ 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 ມາເດີເນາະ. ແຕ່ວ່າເຮົາຕ້ອງເອົາຂີ້ດິນມາຖົມບໍ່ອ້າຍ ຫຼືວ່າຈັ່ງໃດ? ດິນເອົາດິນຊາຍແລ້ວ ເອົາດິນຊາຍໄດ້ເນາະ ມັນບໍ່ໄດ້ສູງເນາະ. ສັ່ງມາເປັນລົດເລີຍ. ລົດໜຶ່ງລົດເນາະ. ລົດໜຶ່ງລົດນີ້ ໄດ້ຢູ່ ໄດ້ຢູ່ ເພາະວ່າເຮົາບໍ່ໄດ້ສູງເນາະ ເພາະວ່າຄານເຮົາບໍ່ໄດ້ສູງ. ໄດ້ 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 ມັນໄດ້ເທົ່າໃດ ໄດ້ຢູ່ ໄດ້ຢູ່ ໄດ້ຢູ່ແລ້ວ ໄດ້ຢູ່ແລ້ວ. ເອົາ ນັ້ນແຫຼະພີ່ນ້ອງເອີຍ ຍັງຢູ່ເນາະ ຂັ້ນຕອນຕໍ່ໄປກໍໄດ້ ບໍ່ຍາກດອກ ມີແຕ່ວ່າດຽວຊິໃຫ້ທາງຊ່າງເພິ່ນໄລ່ໃຫ້ເບິ່ງເນາະ. ມີແຕ່ຊິໄປວຽກໄປງານຫັ້ນແຫຼະພີ່ນ້ອງເນາະ ເບິ່ງໄປເລື້ອຍໆ. ທາງສະພໍ່ທາງແມ່ເພິ່ນກະ ອັນນີ້ກະເປັນບລັອກເນາະ ສ່ວນບລັອກນີ້ກະບໍ່ພໍກະຈັກໜ້ອຍແຫຼະພີ່ນ້ອງເອີຍ ບໍ່ພໍກະຈັກໜ້ອຍ ສ່ວນບລັອກນີ້ເນາະ. ຮະ? ສັກຢາ ແມ່ພອນ ສັກຢາ. ສັກຢາສີ່ເຂັມພຸ້ນເດ້ນະ. ຍັງຈັກເຂັມອະ? ມາ ຍັງສອງບໍ່? ຈັກມື້ລະເຂັມ? ສາມເຂັມນີ້ມັ້ງບັດນີ້ ຍັງອີກເຂັມໜຶ່ງ. ເຄີຍທຽບໄປສອງເທື່ອແລ້ວ. ອີກເຂັມໜຶ່ງ. ບັນຍາກາດເດີພີ່ນ້ອງເດີ ບັນຍາກາດມື້ນີ້ ໃສ່ເບິ່ງກ່ອນ ດຽວຊິຂໍໃຫ້ທາງຊ່າງເພິ່ນເນາະ ຈອດສອງເທື່ອແຫຼະພີ່ນ້ອງເນາະ ຈອດສອງເທື່ອແຫຼະ. ບັດເທື່ອນີ້ກໍຊິຫາວິທີເວົ້ານຳເພິ່ນວ່າຈອດໃຫ້ແດ່ເນາະ ພໍຊິສ້າມຊາຫາເງິນຫາຄຳໄດ້ ເອົາໂຕໃໝ່ວ່າຊັ້ນນະ. ເວົ້າເອົານີ້ແຫຼະ ເພາະວ່າໄປຈອດຢູ່ນຳເພິ່ນສອງເທື່ອແລ້ວ ຄືບໍ່ຊື້ຈັກເທື່ອຫັ້ນນະ. ເພາະສ່ວນມາກນີ້ແມັກນີ້ເຂົາເຈົ້າມັນແຕກນີ້ ເຂົາເຈົ້າບໍ່ຢາກໃຫ້ໃສ່ເດ້ພີ່ນ້ອງ. ເຫັນຊ່ຳໂຕປ່ຽນນັ້ນ ຄືວ່າໝັ້ນແທ້. ຮະ? ເຫັນເຮົາຕາມບ້ານເລ່ນ. ບໍ່ໄດ້ຖືສາຍ ບໍ່ໄດ້ຖືສາຍ. ບໍ່ແລ້ວວ່າ ເຂົາດຽວໃສ່ ເຂົາດຽວໃສ່ວ່າ. ບໍ່ ເຮົາຊິເອົາຢາງເດີມບັດນີ້ນະ ບໍ່ຊິເອົາແມັກກະທະ ພີ່ນ້ອງເອີຍ ໃນຄວາມຄິດນະ ເອົາແມັກກະທະ ເອົາຢາງແກ້ມໜາວ ມັນຈັ່ງບໍ່ແພ້. ແຕ່ວ່າຖາມເບິ່ງລາຄາລະ 16,000 ພຸ້ນເດ້. ໂອ້ 16,000. ຊິມີເງິນໃຊ້ບໍ່? ສະເພາະສອງລໍ້ນະ 16,000 ແມັກກະທະນະ. ເອົາກະທະ ເອົາແບບວ່າຢາງເດີມມັນເລີຍວ່າ ສັ່ງມາແຕ່ໄທ ແບບວ່າແຊັດໄປຖາມເຂົາເຈົ້າ. ອັນນັ້ນຈັ່ງວ່າ ຕີນນ້ອຍທຳມະດາຫັ້ນນະ. ແມ່ນ ຕີນນ້ອຍຫັ້ນແຫຼະ. ເປັນຂອງຕາຟ້ອນເລ່ນ. ແມ່ນໆ. ໂອ້ຍ ຄັກຈັດ. ຄືບັດນີ້ນະຊິ ແມ່ນ ລືມໄປແລ້ວ. ຊິເອົາອັນນ່າ ຢາງຕີນທຳມະດາພີ່ນ້ອງເອີຍ. ຫາກໍຊື້ຕົວໜຶ່ງ ບໍ່ມີບໍ່ໄວ້ຕີນເລີຍ. ນັ້ນແຫຼະຈຶ່ງວ່າ ເລື່ອງວ່າມັນພໍດີຕີນລົດໄຖ ຄັນຊິໃສ່ ຄິດໜັກຢູ່ ມັນຫຍັງກໍໄດ້ເນາະ. ຈະລອງເບິ່ງວ່າຈະວ່າພໍດີບໍ່ຈັກ. ຮະ ບໍ່ໄດ້ແຫຼະ ມັນໃຫຍ່ເດ້. ບໍ່ຖືກ ບໍ່ຖືກ. ບໍ່ຖືກ. ບໍ່ຖືກ ຂ້ອຍຝັນແລ້ວວ່າຊິມັນຊິໄປລົມວ່າ ບໍ່ໄດ້ໄດ້ກະດິນເຂົ້າເບີກປານນັ້ນ. ເພາະວ່າອັນນັ້ນເປັນຂອບ 18 ອັນນີ້ຂອບ 15 ອັນນີ້. ເອີຍ ເປັນຂອບ 15 ອັນນີ້. ເດ້ ແມັກກະທະມັນກໍຊິເປັນແນວນີ້ແຫຼະ ແມັກກະທະ. ຳ ດຽວນີ້ ວ່າເຫັນ ດຶງແລ່ງຢູ່ ເພາະວ່າຈະໄດ້ໄມ້ກະທະ ພີ່ນ້ອງເອີຍ ບໍ່ແມ່ນຫຍັງດອກ ຂອງໝູ່ຄືວ່າ ນັ້ນເພແທ້ວ່າ ຕີນມັນ ໂອເຄ ລືມເພິ່ນແລ້ວ ບໍ່ແລນີ້ວ່າ ບໍ່ຮອດ 10 ມື້ຊ້ຳວ່າ ໜ້ອຍຫົວ ໜ້ອຍຫົວວ່າ ຢາກໄດ້ໄມ້ກະທະ ພີ່ນ້ອງເອີຍ ມັນຈັ່ງເຫິງແດ່ເນາະ ເອົາໄມ້ກະທະມາໃສ່ຕີນທາງຫຼັງນີ້ແຫຼະ ສ່ວນມີເງິນມີຄຳຈັ່ງໃສ່ມັນອີກເນາະ ທາງໜ້າແບບນີ້ຫັ້ນນະ ພີ່ນ້ອງເອີຍ ຄິດຫຼາຍຢູ່ ຈັກອັນໃດ ອັນວ່າມີແຕ່ຕີນເດີນເກີດໄຄຢູ່ ເນາະ ພີ່ນ້ອງເອີຍ ໃຫ້ທາງຊ່າງເພິ່ນເຮັດວຽກຖ້າເນາະ ນີ້ບໍ່ຈິດເອງຊິເອົາໄປໃຫ້ທາງຊ່າງຂໍເນາະ ຂໍ ເພາະວ່າຊ່ວງແລກໆນະ ຊ່າງເພິ່ນກໍໃຫ້ຊື້ໃໝ່ແລ້ວ ໃຫ້ຊື້ໃໝ່ຊະ ເພິ່ນວ່າ ມັນບໍ່ແມ່ນແນວຊິໄດ້ຈອດໄດ້ ມັນຈອດເລື້ອຍຈອດເລີງໄປ ຈອດໄປກໍບໍ່ຢູ່ ເພິ່ນວ່ານະ ພີ່ນ້ອງເອີຍ ໂອ້ ຈອດໄປກໍບໍ່ຢູ່ ແຕ່ວ່າໃຫ້ໄດ້ ເອົານັ້ນກ່ອນພີ່ນ້ອງເອີຍ ຂໍເພິ່ນກ່ອນ ສາມຊາຫາເງິນຫາຄຳໄດ້ ຊິນັ້ນ ຊິເອົາອັນນ່າເປັນກະທະເອົາ ບັດນີ້ກໍໄດ້ພີ່ນ້ອງເອີຍ ຊິເອົາແບບກະທະເອົາເນາະ ກະທະມັນຊິຍຶມແດ່ ກະທະແລ້ວມັນເປັນແກ້ມຢາງມັນ FC ກໍຄືຊິອັນນັ້ນຢູ່ດອກເນາະ ເພິ່ນວ່າເອົາ ເພາະວ່າ ອຸ້ຍ ໄປ ເອົາກະທະເອົາພີ່ນ້ອງ ເດີ ແມັກແຕກ ແມັກມັນແຕກ ຊິໄປໃຫ້ທາງຊ່າງເພິ່ນຈອດໃຫ້ກ່ອນວ່າ ຈອດແມັກເດ້ ຈອດແມັກ ແຕ່ວ່າ ໂອ້ຍ ປົກກະຕິເຂົາກໍບໍ່ຢາກໃຫ້ ເຂົາກໍບໍ່ຢາກຈອດໃຫ້ປານໃດເດ້ ເພາະວ່າມັນແຕກແລ້ວ ເຮົາຊິເອົາໄປຈອດນະ ເຂົາເຈົ້າບໍ່ຢາກຈອດໃຫ້ ບໍ່ມາດຕະຖານເດ້ ມັນບໍ່ມາດຕະຖານ ບໍ່ມາດຕະຖານ ເອົາຕາມງົບເຮົາກ່ອນວ່າຊັ້ນນະ ພີ່ນ້ອງເອີຍ ໄປ ພີ່ນ້ອງ ເຊົ້າໄດ້ຄົນໄຂ້ນະ ຊ່ວງໃດບໍ່? ໂອ້ ມີນາ ກຳລັງໃກ້ ກຳລັງຊິຊ່ວງນີ້ ຢາກໄປງານນຳ ຫຸຍ ວ່າບໍ່ໃຫ້ໄປເດ້ວ່າ ອອກໄປຂ້າງນອກແຮງກະຕິກແລ້ວວ່າ ໃຫ້ເພິ່ນຢູ່ເຮືອນອີກ ພີ່ນ້ອງເອີຍເນາະ ເອົາ ລົງໄປນຳກັນ ພີ່ນ້ອງເອີຍ ຫາກເພິ່ນວ່າເພິ່ນຊິມາສົ່ງມື້ນີ້ເດ້ ອັນນ່າ ແຮ່ກັບຊາຍນະ ບອກເພິ່ນຢູ່ ອັນນັ້ນກໍບອກທາງເອື້ອຍລາວວ່າໄວ້ຢູ່ ພີ່ນ້ອງເອີຍ ນັ້ນກໍດຽວແຮ່ກັບຊາຍນະ ນັ້ນເດີ ວ່າຊັ້ນ ດຽວໄດ້ເງິນແລ້ວ ດຽວຊິເອົາໄປໃຫ້ ວ່າຊັ້ນນະ ພີ່ນ້ອງເອີຍ ແລ້ວກໍໂອເຄ ໂອເຄ ວ່າຊັ້ນ ໄດ້ເງິນແລ້ວ ດຽວຊິເອົາໄປໃຫ້ ພໍດີເຊັນລາວໄວ້ເລີຍ ພີ່ນ້ອງເອີຍ ເຊັນລາວກ່ອນ ມີແຕ່ວ່າລາວເອົາແຮ່ກັບຊາຍມາ ວັນນີ້ກໍຊິໄດ້ໂຈ້ກ່ອນແຫຼະ ພີ່ນ້ອງເອີຍເນາະ ເຊັນເດີ ເຊັນເລື່ອງດີກໍບໍ່ຢາກໃຫ້ເຊັນປານໃດ ບໍ່ຄັກປານໃດ ມີແຕ່ເບິ່ງໄປນຳກັນເນາະ ທັງແຕ່ພໍ່ນີ້ແຫຼະນີ້ ແລ້ວກ່ອນ ແລ້ວກ່ອນເນາະ ໃສ່ຕິບເຂົ້າ ຈັກຄືເກົ່າເນາະ ຈັກຄືເກົ່າເນາະ ຈັກເບິດທຸກສະຖານ ຈົນຕອກເບິດເນາະ ເອົາຕະຫຼອດພີ່ນ້ອງເອີຍເນາະ ເອົາຊະເນາະ ຄືຊິປະມານນີ້ແຫຼະ ພີ່ນ້ອງເອີຍ ນັ້ນແຫຼະພີ່ນ້ອງເອີຍເນາະ ກຳລັງຄຸຍກັນໄປໃນເລື່ອງໄມ້ເລື່ອງຕອກ ຜົມກິນນີ້ກໍໄດ້ ຫຼາຍເຕີບເນາະ ຖືວ່າຫຼາຍເຕີບຢູ່ດອກ ມັນບໍ່ມີເຂດຕົວເຮົາຊິອັດທວນນີ້ ມັນບໍ່ມີເຂດໄດ້ ຂະໜາດເຮົາເອົາ 4 ແມັດນະ 4 ແມັດ 15 ໄລ່ເຜື່ອຮຽບຮ້ອຍແລ້ວຫວາ? ບໍ່ ບໍ່ໄດ້ເຜື່ອ ເອົ້າ ບໍ່ເຜື່ອນຳແດ່ ຄັນວ່າເຈົ້າເອົາຕົວນີ້ນະ 4 ແມັດນີ້ ເປັນ 15 ເຊັນນະ ບໍ່ໄດ້ເຜື່ອ ປົກກະຕິມັນຕ້ອງ 20 ເນາະ ມັນຕ້ອງ 20 ໂອເຄ ໂອເຄ ເອົາໄວ້ 6 ແມັດ ໄດ້ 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 ພຸ້ນແຫຼະ ຄັນວ່າມັນບໍ່ມີໂຕ 6 ແມັດນະ ຊິເອົາຮອດ 20 ໂລດ. 20 ໂລດ. ພຸ້ນແຫຼະພີ່ນ້ອງເອີຍ ພໍດີມື້ອື່ນເນາະ ມື້ອື່ນບໍ່ຈິດເອງຊິໄປເອົາແຕ່ເຊົ້າເລື່ອງໄມ້ ບາດນີ້ກໍໄດ້. ນີ້ຄືເອົາມາໄວ້ກ່ອນພີ່ນ້ອງເອີຍເນາະ. ໃນເລື່ອງຄ່າຊ່າງນີ້ກໍຈັ່ງວ່າກັນເທື່ອ ເອົາມາໄວ້ແລ້ວກໍ ເພາະວ່າເຮົາໃຫ້ທາງຊ່າງເພິ່ນໄລ່ຫັ້ນນະພີ່ນ້ອງເອີຍ. ອັນນີ້ກໍຄືເວົ້າແນ່ເນາະ ອັນຕອນນັ້ນກໍໄລ່ອີກເນາະ ໄລ່ ຊຸດກ່ອນກໍໄລ່ຢູ່ເນາະ ໄລ່ແລ້ວກໍ ແຕ່ວ່າບໍ່ໄດ້ຖ່າຍຄລິບໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ. ມື້ນີ້ກໍເອົາວ່າ ຕັດສິນໃຈໄດ້ແລ້ວວ່າມື້ອື່ນຊິໄປເອົາອີກວ່າ ກໍເລີຍໃຫ້ທາງຊ່າງເພິ່ນກາຣັນຕີອີກເທື່ອວ່າຊັ້ນຫັ້ນນະພີ່ນ້ອງເອີຍ. ກໍຄືເກົ່າເຊັ່ນເດີມເນາະ ຊິໄປເອົາພຸ້ນ. ທາງມີນາກໍໄດ້ເນາະ ນອນຄັກນອນແນ່ແທ້ນີ້ຮະ. ແຄ່ນີ້ເດ້ ບໍ່ຕ້ອງໄປ. ແມ່ຢາກໄປນຳເຮົາໄດ້ໄໝ? ໂອ້ຍເນາະ ຮະ ໂອ້ ຊ່າງນະໄດ້ເງິນ ຊ່າງນະບໍ່ຢູ່ ເຮັດຕະຫຼອດ. ຢູ່ນີ້ແຫຼະ ບໍ່ຕ້ອງໄປເນາະ ພັກຜ່ອນ ພັກຜ່ອນ ພັກຜ່ອນ. ນີ້ກໍຊິໄປກ່ອນເນາະ ດຽວກໍຊິໄປວຽກກ່ອນເດີ. ໄປນຳ ບໍ່ໄປນຳຫຍັງເນາະແມ່ ແມ່ ບໍ່ຕ້ອງໄປເນາະແມ່ເນາະ. ເປັນໄຂ້ຊິໄປເຮັດຊະ. ເອົາ FC ທຸກໆທ່ານ ບັດນີ້ກໍໄດ້ ບໍ່ແລ້ວ ມັນເປັນຫຍັງມາ ດຽວຊິເບິດຫຼາຍ ພັກຜ່ອນໂລດ. ເອົາ ພີ່ນ້ອງ FC ເອີຍ ພຸ້ນທາງສະພໍ່ເພິ່ນກໍໄດ້ ຍັງບໍ່ເບິດບໍ່ອັນນີ້? ໂອ້ ເປົານີ້ ຮະ ເຕັມກະເປົານີ້ມາລຸ້ນ ອະໄລ ຍັງສອງມັດພຸ້ນ. ຍັງນະ ກູເດ້ງ ກູເດ້ງມານະ ກູເດ້ງ ກູເດ້ງ ຮະ ກູເດ້ງມາພີ້ ກູເດ້ງ ກູເດ້ງ ເບິ່ງ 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 ເຮົາລາວເດ້ນີ້ ລາວຢ້ານ ດອກ ມັນບໍ່ເປັນຫຍັງດອກ. ຜູ້ເຮົາບໍ່ເຄີຍເນາະ ກູເດ້ງອອກມາຫາ ມາພີ້ມາ ມາ ມາ ມາໄວໆ ມາພີ້ໄດ້ມາ ກູເດ້ງ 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 ມາ ມາພີ້ ມາພີ້ ເນາະ. ເອົາ ໂອເຄ FC ເອີຍ ຈະໄດ້ຂໍຕົວຈົບຄລິບກ່ອນເດີ ພີ່ນ້ອງເດີ. ບັດນີ້ກໍໄດ້ ຢູ່ດີມີແຮງເດ້ FC ທຸກໆທ່ານ ເປັນກຳລັງໃຈໃຫ້ບ່າວຈິດແດ່ເດີເນາະ ຢ່າຟ້າວກົດຂ້າມໂຄສະນາເດີ ພີ່ນ້ອງເດີ. ສະບາຍດີ ສະບາຍດີ ພີ່ນ້ອງເອີຍ.